ວັນທີ 26 ຕຸລາ 2016 ທີ່ຫ້ອງການຜູ້ຕາງໜ້າໂຄງການປັບປຸງຊີວິດການເປັນຢູ່ຂອງປະຊາຊົນ ປະຈຳເມືອງເລົ່າງາມ ແຂວງສາລະວັນ, ຄະນະຮັບຜິດຊອບໂຄງການປົກປ້ອງທາງສັງຄົມ ແລະ ປັບປຸງຊີວິດການເປັນຢູ່ຂອງປະຊາຊົນແບບຍືນຍົງ ໄດ້ນຳສະເໜີລາຍງານແຜນຈັດຕັ້ງປະຕິບັດຂອງໂຄງການໃນໄລຍະຜ່ານມາ ໃຫ້ຄະນະຜູ້ແທນຈາກສູນກາງໄດ້ຮັບຮູ້ ແລະ ເຂົ້າໃຈ, ພ້ອມທັງນຳສະເໜີແຜນການລົງຢ້ຽມຢາມບັນດາກິດຈະກຳຂອງໂຄງການ. ຈາກນັ້ນ, ຄະນະຮັບຜິດຊອບໂຄງການປົກປ້ອງສັງຄົມ ແລະ ປັບປຸງຊີວິດການເປັນຢູ່ຂອງປະຊາຊົນແບບຍືນຍົງ ໄດ້ນຳພາຄະນະຜູ້ແທນຂັ້ນສູນກາງ ລົງໄປເຄື່ອນໄຫວຢ້ຽມຢາມບັນດາກິດຈະກຳຕ່າງໆຂອງໂຄງການທີ່ໄດ້ປະຕິບັດຢູ່ສາມບ້ານຄື ບ້ານສັນທົ່ງ, ບ້ານຕະກີດ ແລະ ບ້ານໜອງຕະໄກ້. ໂຄງການປົກປ້ອງສັງຄົມ ແລະ ປັບປຸງຊີວິດການເປັນຢູ່ຂອງປະຊາຊົນແບບຍືນຍົງ ເປັນໂຄງການໜຶ່ງທີ່ໄດ້ຮັບທຶນການສະໜັບສະໜູນຈາກລັດຖະບານປະເທດອົດສະຕາລີ, ເຊິ່ງເປົ້າໝາຍແມ່ນແນໃສ່ປັບປຸງຊີວິດການເປັນຢູ່ຂອງປະຊາຊົນຜູ້ທຸກຍາກຢູ່ເຂດຊົນນະບົດ, ສ້າງເງື່ອນໄຂພື້ນຖານເຮັດໃຫ້ຊຸມຊົນມີຄວາມເຂັ້ມແຂງ, ຫຼຸດພົ້ນອອກຈາກຄວາມທຸກຍາກ ແລະ ຍົກລະດັບຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ. ແລະ ຈຸດປະສົງຂອງໂຄງການພວກເຮົານີ້ລະແມ່ນເນັ້ນໜັກໃສ່ລະແມ່ນເຮົາເພື່ອປັບປຸງຊີວິດການເປັນຢູ່ຂອງຄົວເຮືອນທີ່ທຸກຍາກ, ເຊິ່ງຢູ່ໃນແຕ່ລະບ້ານ ພວກເຮົາສົມທົບກັບອຳນາດການປົກຄອງເມືອງ ແລະ ອຳນາດການປົກຄອງບ້ານ ເພື່ອຄັດເລືອກເອົາຄົວເຮືອນທີ່ທຸກຍາກທີ່ສຸດເຂົ້າຮ່ວມໃນໂຄງການ ແລະ ພວກເຮົາກໍມີການໂອນປັດໄຈການຜະລິດໃຫ້ເຂົາເຈົ້າ ແລະ ກໍມີເງິນສົດຈຳນວນໜຶ່ງເພື່ອໃຫ້ເຂົາເຈົ້າໄປສະໜັບສະໜູນປັດໄຈການຜະລິດເນາະ. ເຊິ່ງທັງໝົດຢູ່ເມືອງເລົ່າງາມນີ້ ລະແມ່ນມີຢູ່ປະມານ 400 ຄອບຄົວທີ່ເຂົ້າຮ່ວມໃນໂຄງການ. ແຕ່ວ່າໂຄງການພວກເຮົານີ້ເຮັດຢູ່ສາມແຂວງເນາະ, ສາມແຂວງຄືແຂວງສະຫວັນນະເຂດ ລະແມ່ນຢູ່ເມືອງເຊໂປນ ເຊິ່ງແມ່ນອົງການ SPA ເປັນຜູ້ຮັບຜິດຊອບໃນການຈັດຕັ້ງປະຕິບັດ ແລະ ຢູ່ແຂວງຈຳປາສັກ ລະແມ່ນອົງການ Care International ເປັນຜູ້ຮັບຜິດຊອບໃນການຈັດຕັ້ງປະຕິບັດ ແລະ ແມ່ນເຮັດວຽກຢູ່ເມືອງສຸຂຸມາ ແລະ ກະເມືອງມຸນລະປະໂມກ ແລະ ຢູ່ແຂວງສາລະວັນນີ້ ແລະ ແມ່ນເຮັດຢູ່ເມືອງເລົ່າງາມນີ້. ທັງໝົດຢູ່ໃນອົງປະກອບທີສອງນີ້ ໃນໂຄງການດັ່ງກ່າວນີ້ ແລະ ແມ່ນພວກເຮົາເຮັດວຽກກັບ 1,200 ຄົວເຮືອນ ຜູ້ທີ່ວ່າທຸກຍາກ ເພື່ອຊ່ວຍໃຫ້ເຂົາເຈົ້າຫຼຸດພົ້ນອອກຈາກຄວາມທຸກຍາກ. ໂຄງການດັ່ງກ່າວເປັນໂຄງການຮ່ວມມືລະຫວ່າງລັດຖະບານສາທາລະນະລັດປະຊາທິປະໄຕປະຊາຊົນລາວ ກັບລັດຖະບານປະເທດອົດສະຕາລີ, ເຊິ່ງໂຄງການນີ້ໄດ້ໃຫ້ການຊ່ວຍເຫຼືອສະໜັບສະໜູນແກ່ບັນດາຄອບຄົວທີ່ທຸກຍາກທີ່ສຸດ ປະມານ 1,200 ຄອບຄົວ ຢູ່ສາມແຂວງພາກໃຕ້ຄື ແຂວງສະຫວັນນະເຂດ, ຈຳປາສັກ ແລະ ສາລະວັນ. ຄະນະຍັງໄດ້ລົງເບິ່ງກິດຈະກຳຕ່າງໆຂອງຄອບຄົວຜູ້ທຸກຍາກທີ່ສຸດ ຢູ່ເມືອງເລົ່າງາມ ໃນສາມບ້ານດັ່ງກ່າວ ມີຈຳນວນ 87 ຄອບຄົວທີ່ເປັນເປົ້າໝາຍ ໄດ້ຮັບທຶນສະໜັບສະໜູນຊ່ວຍເຫຼືອຈາກໂຄງການໃນດ້ານຕ່າງໆ ເປັນຕົ້ນ ໄດ້ຊ່ວຍເຫຼືອດ້ານທຶນຮອນ, ໃຫ້ຄວາມຮູ້ໃນການບໍລິຫານດ້ານການເງິນ, ໃຫ້ຄຳແນະນຳດ້ານວິຊາການໃນການປະກອບອາຊີບ, ສົ່ງເສີມການຜະລິດດ້ານກະສິກຳ, ໂດຍສະເພາະແມ່ນການລ້ຽງສັດເຊັ່ນ ແບ້ ແລະ ໄກ່. ຈາກການລົງໄປຢ້ຽມຢາມກິດຈະກຳຂອງໂຄງການໃນຄັ້ງນີ້ ເຫັນວ່າສະພາບຊີວິດການເປັນຢູ່ຂອງຄອບຄົວຜູ້ທຸກຍາກໃນເປົ້າໝາຍຂອງໂຄງການມີການປ່ຽນແປງດີຂຶ້ນ, ພໍ່ແມ່ປະຊາຊົນໄດ້ມີອາຊີບໝັ້ນຄົງ, ມີລາຍຮັບເພີ່ມຂຶ້ນ, ມີເງິນສະສົມໄວ້ນຳທະນາຄານເພື່ອເປັນທຶນຮອນໃນອະນາຄົດຂອງຄອບຄົວ ແລະ ລູກຫຼານ, ພ້ອມທັງເຮັດໃຫ້ສະພາບຊີວິດການເປັນຢູ່ຂອງພໍ່ແມ່ປະຊາຊົນພາຍໃນສາມບ້ານດັ່ງກ່າວນີ້ ແມ່ນໄດ້ຮັບການພັດທະນາດີຂຶ້ນ.